ລອງໃໝ່ພີ່ນ້ອງ ໄດ້ຫຼືບໍ່ໄດ້? ໂອ້ ຢ່າໃຫ້ເຖິງມື ຢ່າໃຫ້ ສະບາຍດີພີ່ນ້ອງ ສະຫວັດດີຄ່ະ. ມື້ນີ້ກໍມາພໍ້ກັນຍາມເຊົ້າໆເນາະພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມື້ນີ້ສາວຕຸກພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຍາມເຊົ້າໆ ຢູ່ໄຮ່ຢູ່ນາເນາະພີ່ນ້ອງເນາະ. ຕອນນີ້ເປັນເວລາປະມານຕີ 5 ປະມານຕີ 5 40 ກວ່ານາທີເນາະພີ່ນ້ອງ. ນີ້ ຢູ່ໄຮ່ຢູ່ນາກໍພາກັນຕື່ນມາເຮັດວຽກແຕ່ເຊົ້າແຕ່ຊຽວເນາະພີ່ນ້ອງເນາະ. ທາງນັ້ນກະຕື່ນມາໄຖນາແຕ່ເຊົ້າໆ ອັນນັ້ນຄືໄອ້ພີ່ນ້ອງເນາະພີ່ນ້ອງເນາະ ນາຂອງນ້າບ່າວເດີ. ອັນນີ້ກະນ້າບ່າວເພິ່ນຕື່ນມາໄຖນາຕັ້ງແຕ່ຕີ 5 ເນາະພີ່ນ້ອງເນາະ. ພ້າວໄຖພ້າວແລ້ວ ຕອນທີ່ມັນຍັງບໍ່ທັນແດດເນາະພີ່ນ້ອງ. ຢູ່ໄຮ່ຢູ່ນາຕ້ອງຕື່ນເຮັດແຕ່ເຊົ້າໆເນາະພີ່ນ້ອງເນາະ ມັນຈັ່ງບໍ່ແດດ. ພໍແດດມາແລ້ວກະເລີ່ມເມື່ອຍ ເລີ່ມເມື່ອຍ ເລີ່ມເບິດແຮງເນາະພີ່ນ້ອງເນາະ. ນີ້ບັນຍາກາດຍາມນານີ້ ຍາມນານີ້ເພິ່ນວ່າແຈ້ງ ເອີຍ ນານແຈ້ງ ນານແຈ້ງຄ່ຳໄວ. ແຈ້ງໄວນານຄ່ຳ. ເວົ້າກັບກັນບໍ່? ແຈ້ງໄວນານຄ່ຳເນາະພີ່ນ້ອງເນາະ. ສາວຕຸກກໍເວົ້າໄວ້ກັບໄປກັບມາ. ນີ້ ທາງນີ້ກະບ່າວດອນ ລົກກ້າເນາະພີ່ນ້ອງເນາະ. ສະບາຍດີແດ່. ສະບາຍດີ. ເບິ່ງໆ ພີ່ນ້ອງ ມື້ນີ້ຝົນໜ້າຈະຕົກເນາະພີ່ນ້ອງເນາະ ຄຶ້ມເລີຍ. ສະບາຍດີ. ປົກກະຕິນີ້ ແຕ່ລະມື້ນີ້ຕີ 5 ນີ້ຕາເວັນເລີ່ມສ່ອງແລ້ວເດ້ພີ່ນ້ອງ. ມາມື້ນີ້ຕີ 5 ເຄິ່ງແລ້ວ. ສະບາຍດີ. ມາມື້ນີ້ຕີ 5 ເຄິ່ງແລ້ວພີ່ນ້ອງ ແດດຍັງບໍ່ສ່ອງ ແຖມຄຶ້ມອີກຕ່າງຫາກພີ່ນ້ອງເອີຍ. ຝົນຊິຕົກຮຳຍາມອັນດຳນາ ຍາມເຮັດວຽກແລ້ວມື້ນີ້ ຍາມລົກກ້າແລ້ວ. ກ້າຕານີ້ກະລົກຄາບເຊົ້າໜ້າຈະແລ້ວເນາະພີ່ນ້ອງເນາະ. ນີ້ຍັງບໍ່ຫຼາຍ ແຕ່ວ່າທໍ່ແຕ່ມັນມີຫຍ້າ ຈະໄດ້ ມັນຈະເສຍເວລາ ເສຍເວລາຕ້ອງ ເສຍເວລາບ່ອນທີ່ເລືອກຫຍ້າເນາະພີ່ນ້ອງເນາະ ມັນຈະນານແລ້ວ. ດຽວສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງກ້າຕານະເນາະພີ່ນ້ອງເນາະ. ກ້າຕານັ້ນນີ້ ໂອ້ໂຫ ເລື່ອງທີ່ສຸດຍອດ ແລ້ວກະຫຍ້າກໍບໍ່ມີເນາະພີ່ນ້ອງ ແຕ່ບໍ່ຮູ້ວ່າຈະລົກງ່າຍຫຼືບໍ່ ຍັງບໍ່ໄດ້ລອງເບິ່ງນະ. ນີ້ກ້າຕານີ້ ງາມ ນີ້ ຫຍ້າກໍບໍ່ມີພີ່ນ້ອງເອີຍ ຈະໄດ້ລົງມືມື້ນີ້ລະ ແຕ່ວ່າຕ້ອງລົກຕານັ້ນໃຫ້ມັນເບິດກ່ອນ ຈັ່ງມາລົງມືຕານີ້ເນາະພີ່ນ້ອງເນາະ. ເບິ່ງຢູ່ທາງກາງຈົນແດງແລ້ວ ມັນແດງແດດ ຫຼືມັນສຽນ ຫຼືມັນແກ່ກໍບໍ່ຮູ້ເນາະ ເລີ່ມແດງແລ້ວ ຖ້າຫາກປະໄປອີກດົນກໍຊິລົກຍາກ. ນີ້ໜຶ້ງເຂົ້າເນາະພີ່ນ້ອງ ໜຶ້ງເຂົ້າ. ອັນນີ້ໜຶ້ງເຂົ້າ ນີ້ ອັນນີ້ກໍຄືນາຂອງນ້າບ່າວເນາະພີ່ນ້ອງ ເພິ່ນລົງມືພ້ອມກັນກັບມື້ແລກທີ່ສາວຕຸກລົງມືເນາະພີ່ນ້ອງເນາະ ຂອງເຂດນີ້. ບັນຍາກາດ ໂອ້ ແມງໄອ້ນ້ຳຝົນ ເອີຍ ບໍ່ແມ່ນ ແມງນ້ຳມວກ ແມງນ້ຳມວກຫຼິ້ນບຸນ ເຂົາເຈົ້າວ່າ ຖ້າຫາກວ່າແມງນ້ຳມວກຫຼິ້ນບຸນນີ້ ເຂົາເຈົ້າວ່າຝົນຈະຕົກແຮງເນາະພີ່ນ້ອງເນາະ. ເບິ່ງຊົງກໍຄືຊິຕົກແຮງຢູ່ມື້ນີ້ ອາກາດຄຶ້ມແຕ່ເຊົ້າເລີຍ. ເບິ່ງ ເຂົາເຈົ້າວ່າແມງນ້ຳມວກມາຢູ່ກັນຫຼາຍໆແບບນີ້ ເຂົາເຈົ້າວ່າແມງນ້ຳມວກຫຼິ້ນບຸນ ເຂົາເຈົ້າວ່າ ແມງນ້ຳມວກຫຼິ້ນບຸນ ຝົນຕົກ ຝົນຊິຕົກແຮງວ່າຊັ້ນ. ນີ້ ອັນນີ້ກໍຖຽງນາ ບັນຍາກາດພີ່ນ້ອງ ສະໄໝກ່ອນເນາະພີ່ນ້ອງເນາະ ເຊົ້າໆແບບນີ້ແນມໄປນາໃຜກໍຊິເຫັນ ໄດ້ຍິນແຕ່ສຽງຮຸຍໆໆ ເຂົາເຈົ້າໄລ່ຄວາຍນະພີ່ນ້ອງ ເຂົາເຈົ້າໄລ່ຄວາຍໄຖນານະພີ່ນ້ອງເນາະ. ນີ້ ບັນຍາກາດກໍຊິງຽບໆ ໄດ້ຍິນແຕ່ສຽງໄລ່ງົວໄລ່ຄວາຍ. ມາສະໄໝນີ້ບໍ່ໄດ້ຍິນສຽງໄລ່ງົວໄລ່ຄວາຍເນາະພີ່ນ້ອງເນາະ ໄດ້ຍິນແຕ່ສຽງແຕັກໆໆໆ ແຕ່ລະນາໃຜກໍໄດ້ ຕາມຍຸກຕາມສະໄໝນະເນາະພີ່ນ້ອງເນາະ. ນີ້ ອັນນີ້ກໍຖຽງນາເນາະພີ່ນ້ອງ ອັນນີ້ຄືສະລາມເນາະພີ່ນ້ອງເນາະ ສະລາມກໍຄືກິ່ງໄມ້ທີ່ຕັດລົງມາຈາກຕົ້ນຂາມເນາະພີ່ນ້ອງ. ແລ້ວກະຍາມມີຂະຍົງຂະຫຍາ ກໍຈະພາກັນຖິ້ມເຂົ້ານີ້ເນາະພີ່ນ້ອງ. ພໍແລ້ວດຳໄຮ່ດຳນາກະ ພໍມັນແຫ້ງແລ້ວກະຊິພາກັນມາຈູດເນາະພີ່ນ້ອງເນາະ. ແຕ່ກ່ອນກໍມີອີກກອງນະ ລຸງຈັນຈູດແລ້ວ ຍັງກອງນີ້ເນາະ. ໂອ້ ແມງນ້ຳມ່ວງນີ້ຫຼິ້ນບຸນຫຼາຍອີ່ຫຼີ. ໂອ້ ຕົກແຮງບໍ່? ໄປ ດຽວໄປເຮັດກິນ ຕຽມຕົວລົງຫຼົກກ້າເນາະພີ່ນ້ອງເນາະ. ບ່າວດອນຫຼົກຖ້າ ເຮັດກິນແລ້ວກໍເອີ້ນບ່າວດອນໃຫ້ມາເຮັດ ມາກິນເຂົ້າ ແລ້ວກະລົງມືຕໍ່ເລີຍ. ມີຫອມ ສາມາເລັກພາກັນມາແຕ່ລ້າງຖ້ວຍ. ແຕ່ລະເຊົ້າວຽກຂອງສາມາເລັກຄື ຕື່ນມາພາກັນໄປລ້າງຖ້ວຍລ້າງບ່ວງ ລ້າງຖ້ວຍລ້າງບ່ວງແລ້ວ ແລ້ວກະມາກິນເຂົ້າ ແລ້ວກະລົງເຮັດວຽກເນາະພີ່ນ້ອງເນາະ. ໝາກະຕາມກົ້ນດີດີ. ຕານີ້ຫຼົກງ່າຍດີ ແປັບດຽວຊິແລ້ວລະ. ຍາວກວ່າສອກແລ້ວ ແຖມຫຼົກງ່າຍອີກຕ່າງຫາກ. ລຽບຮ້ອຍ ລຽບຮ້ອຍແລ້ວພີ່ນ້ອງ ແລ້ວເສີຍ. ທີແລກວ່າແລ້ວມື້ອື່ນເນາະ ມາເຮັດອີ່ຫຼີລຽບຮ້ອຍ. ຕາໜຶ່ງ 149 ມັດເນາະ ຄືເກັ່ງແທ້ຫວາ. ນີ້ ຕາໜຶ່ງພີ່ນ້ອງ ມື້ອື່ນລຸຍ ມື້ອື່ນກະດຳແລ້ວ ກ້າເຂົ້າເຈົ້າເນາະພີ່ນ້ອງເນາະ. ມາພີ່ນ້ອງ ບາດນີ້ກະຫຼົກແລ້ວກະຂົນກ້າຂຶ້ນໄປເນາະພີ່ນ້ອງເນາະ ຂົນຂຶ້ນໄປຂ້າງບົນ ຂົນຂຶ້ນໄປແລ້ວ ແລ້ວກະລົງມາດຳນາຕໍ່ເລີຍເນາະ. ມາ ໄປ ໄປພີ່ນ້ອງໄປ ຕ້ອງແບກເອົາແມ່ນເລີຍພີ່ນ້ອງເອີຍ ລອຍແຂນລອຍມື ຂົນມານີ້ຈັກກິໂລ? ບໍ່ຮອດໂລດອກພີ່ນ້ອງ. ໂອ້ ໄກເຕີບນະ ເມື່ອຍໜຶ່ງ ເພື່ອຊິຮອດໝ່ອງແຊ່ນ້ຳນີ້ກະປະຢູ່ປະມານຫ້າເທື່ອ ມັນໜັກ. ມັນເລັກເຮົາ ເມື່ອຍບໍ່ແພັດ? ບໍ່ ລູກຊາວນາເນາະພີ່ນ້ອງ ໄມ່ຕ້ອງມີຄຳວ່າເໜື່ອຍ ເໜື່ອຍ ເໜື່ອຍບໍ່? ວ່າຊັ້ນ ໄມ່ເໜື່ອຍສັກ ໄມ່ເໜື່ອຍສັກໜ່ອຍເລີຍ. ບ່າວດອນວ່າໄມ່ເໜື່ອຍ ໄມ່ເໜື່ອຍສັກໜ່ອຍເລີຍ. ລົດຄາພີ່ນ້ອງ ບືນຄັນບໍ່ໄດ້ ຄັນມັນສູງເນາະພີ່ນ້ອງເນາະ. ໂອ້ຍ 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 ເອົາດີໆນະ ໂອ້ຍ ໂອ້ຍ. ລອງໃໝ່ພີ່ນ້ອງ ໄດ້ຫຼືບໍ່ໄດ້? ໂອ້ ຢ່າໃຫ້ເຖິງມື ຢ່າໃຫ້ເຖິງມືເສຍໂລຍ. ໂອ້ ເກັ່ງໆໆໆ ເກັ່ງໆໆໆ. ໂອ້ ຢ່າໃຫ້ເຖິງມືນະ ວ່າ. ນ້ອງເພິ່ນມາຊ່ວຍເນາະພີ່ນ້ອງ ນ້ອງມາຊ່ວຍ ເຫັນລົດອ້າຍຄາ ນ້ອງເພິ່ນແລ່ນມາຊ່ວຍ ເພິ່ນມາປານຄັນນາເນາະພີ່ນ້ອງ. ບອກແລ້ວ ຢ່າໃຫ້ເຖິງມືເສຍເລີຍ. ເສຍເຮົານີ້ເກັ່ງ. ມາປານຄັນນາເດ້ ແລ້ວແລ້ວນາທົ່ງນະ ແລ້ວແລ້ວ. ໂອ້ ຫວ່ານຫຼືດຳ? ດຳ. ໂອ້ ເກັ່ງແທ້. ເອີຍ ຊິໄປຫວ່ານ ທາງເອື້ອຍຍັງຫາກະເລີ່ມໂຕແລ້ວລະ. ແລ້ວລຽບຮ້ອຍພີ່ນ້ອງ ລວມປະມານຄ່າວໆ 5 ມື້ ບໍ່ຄ່າວເລີຍ 5 ມື້ 5 ມື້ເນາະພີ່ນ້ອງເນາະ ທາງລຸ່ມ 5 ມື້ ເສັດລຽບຮ້ອຍ. ມື້ອື່ນຂຶ້ນໄປສູ່ຢູ່ເທິງຕໍ່ ຢູ່ເທິງບໍ່ຮູ້ວ່າຊິປະມານຈັກມື້ເນາະພີ່ນ້ອງເນາະ ດຽວຄອຍເບິ່ງກັນ.